ະບາຍດີ, ວິທີເພີ່ມຜູ້ດູແລເພຈເນາະ. ກ່ອນອື່ນໃຫ້ ຖ້າວ່າເຂົ້າໃນຄອມເນາະ ໃຫ້ເຮົາເຂົ້າມາສຳລັບເປັນເພຈທີ່ເຮົາຕ້ອງການຈະເພີ່ມຄົນອື່ນເປັນຜູ້ດູແລເນາະ, ໃຫ້ຄລິກເຂົ້າເລີຍ. ໂອເຄ ຫຼັງຈາກເຂົ້າມາໜ້າແບບນີ້ແລ້ວ ໃຫ້ເຮົາຄລິກໃສ່ຮູບຂອງເພຈເຮົາເລີຍກໍໄດ້, ໄອຄອນເພຈນີ້ເນາະ ຢູ່ຂ້າງຊ້າຍມືແບບນີ້. ແລ້ວເຮົາຈະມາຫາຕົວແດັຊບອດມືອາຊີບກໍໄດ້ເນາະ ຕົວນີ້. ຄລິກ ແລ້ວຫາຄຳວ່າສິດການເຂົ້າເຖິງເພຈເນາະ, ນີ້ເນາະ ຢູ່ລຸ່ມແດັຊບອດມືອາຊີບ ສິດການເຂົ້າເຖິງເພຈ. ໂຕໃນຄອມກໍ ໃນໂທລະສັບກໍຄືກັນເນາະ ໂຕນີ້. ຄລິກນີ້ ແລ້ວມັນຈະຂຶ້ນມາໜ້າແບບນີ້ໃຫ້ເນາະ. ຄືຖ້າວ່າເຮົາມີຜູ້ດູແລສອງຄົນ ມັນກໍຈະຂຶ້ນມາສອງຄົນແບບນີ້ໃຫ້, ແຕ່ຖ້າວ່າເຮົາຢາກເພີ່ມອີກເນາະ ເຮົາກໍສາມາດເພີ່ມໄດ້ໂດຍການກົດເພີ່ມເນາະ ນີ້ ແລ້ວກໍໃສ່ຊື່ຂອງຄົນທີ່ເຮົາຈະເພີ່ມໄປເລີຍເນາະ. ເອົາຕົວຢ່າງວ່າ ຕົວຢ່າງຈະເປີດອີກໜ້າໜຶ່ງຂຶ້ນມາເນາະ ກໍຄືເປັນເຟສທີ່ເຮົາຈະເພີ່ມເນາະ. ໂອເຄ ຕົວຢ່າງວ່າເຮົາຈະເພີ່ມເຟສນີ້ເປັນຜູ້ດູແລເພຈເນາະ, ເຮົາກໍມາຄລິກໃສ່ເຟສນີ້ເລີຍ, ເອົາມາກັອບເອົາ ແລ້ວເຮົາຈະມາວາງພິມ ຫຼືວ່າພິມໃສ່ກໍໄດ້ເນາະ, ຊື່ຢູ່ນີ້ເປັນ ຖ້າວ່າເພີ່ມມັນບໍ່ຂຶ້ນແບບນີ້ເນາະ ໃຫ້ເຮົາເອົາເຟສຕົວນີ້ນະ ໄປແອັດເປັນເພື່ອນກັບເຟສຫັ້ນກ່ອນເນາະ, ກໍຄືເຮົາຕ້ອງແອັດເປັນເພື່ອນກັນກັບເຟສທີ່ເປັນຜູ້ດູແລເພຈຫັ້ນເນາະ. ໂອເຄ ແບບນີ້ ເຮົາກໍມາກົດຕິດຕາມບໍ່ ຫຼືວ່າເພີ່ມເພື່ອນພ້ອມເນາະ. ໂອເຄ ຖ້າມັນຍັງບໍ່ຂຶ້ນມາເນາະ ໃຫ້ເຮົາອອກກ່ອນເນາະ. ລອງເຂົ້າໃໝ່. ຍັງບໍ່ຂຶ້ນມາ. ໂອເຄ ສະນັ້ນຖ້າວ່າມັນຍັງບໍ່ຂຶ້ນມາເນາະ ໃຫ້ເຮົາສະດັບເປັນເຟສຫັ້ນກ່ອນ ແລ້ວໄປຮັບເພື່ອນກ່ອນເນາະ. ໄປຮັບ ຢືນຢັນກ່ອນເນາະ ເປັນເພື່ອນກັນແລ້ວ. ໂອເຄ ແລ້ວກໍສະດັບມາຄືນເນາະ ເປັນເພຈ ມາເພີ່ມ. ໂອເຄເນາະ ຂຶ້ນມາແລ້ວ ຄືເຟສນີ້ ເຮົາກໍເລືອກຕິກຖືກໃຫ້ ແລ້ວກໍໃຫ້ສິດໄປເນາະ. ແລ້ວຕົວນີ້ຈະໃສ່ລະຫັດຜ່ານຂອງເຟສບຸກເຮົາເນາະ ເປັນເຟສບຸກຂອງເຮົາ. ຕົວນີ້ລະຫັດຜ່ານຂອງເຟສບຸກເນາະ ຢ້ຳວ່າເປັນລະຫັດຜ່ານຂອງເຟສບຸກ. ຫຼັງຈາກນັ້ນເຮົາກໍກົດຢືນຢັນ. ຕຶງ ແບບນີ້ມັນຂຶ້ນມາໃຫ້ເຊບລະຫັດ ເຮົາບໍ່ເຊບກໍໄດ້ເນາະ ແລ້ວມັນຈະຂຶ້ນແບບນີ້ໃຫ້ເນາະ ຄຳເຕືອນຈະໝົດອາຍຸໃນ 31 ວັນແບບນີ້. ຫຼັງຈາກນັ້ນແລ້ວໃຫ້ເຮົາໄປເຂົ້າເຟສທີ່ເຮົາເພີ່ມຫັ້ນເນາະ ແລ້ວມາກົດຍອມຮັບແບບນີ້. ຖ້າວ່າມັນຂຶ້ນແບບນີ້ໃຫ້ກົດຕວດສອບເນາະ ຫຼືອີກວິທີໜຶ່ງ ຖ້າວ່າເນາະ ມັນບໍ່ຂຶ້ນຢູ່ນີ້ ຢູ່ແຈ້ງເຕືອນນີ້ໃຫ້ເນາະ ຫຼືວ່າແຈ້ງເຕືອນຫຼາຍເກີນໄປແລ້ວມັນບໍ່ເຫັນຂຶ້ນມາ ໃຫ້ເຮົາມາເຂົ້າເລື່ອນຫາຄຳວ່າເພຈຢູ່ຂ້າງຊ້າຍມືນີ້ເນາະ. ຖ້າໃນໜ້າຈໍຄອມ ຕິກໃສ່ແລ້ວ ເຮົາມາກົດບ່ອນຄຳເຊີນເນາະ ມັນຈະເຫັນຄຳເຊີນມາວ່າ ໃຜເປັນຄົນເຊີນເຮົາເນາະ ໃຫ້ເປັນຜູ້ດູແລເພຈນັ້ນ ເຮົາກໍກົດຍອມຮັບ. ສ່ຳນີ້ກະສຳເລັດແລ້ວເນາະ ເຮົາກໍສາມາດດູເພຈ ຈັດການເພຈອີ່ຫຍັງໄດ້. ແບບນີ້ເນາະ.